ໂອ້ຍ ເຫັນແຕ່ບຸນມີ ມາເກາະແຂ້ງເກາະຂາຂ້ອຍຢູ່ນີ້ ບໍ່? ຍັງບຸນມີ ເອີຍ ຖືແຂ້ງຖືຂາເລີຍ. ເພ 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 ສະບາຍດີແມ່ເດັກ ດຳ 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 ເຮີ້ຍ ມານັ່ງພີ້ ນັ່ງລົງ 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 ນັ່ງ ນັ່ງນີ້ ນັ່ງ ນັ່ງ ນັ່ງໄວ້ ນັ່ງລົງໄວ້ ໄມເປີດຢູ່ບໍ່? ເປີດ. ສາຍຟ້າໄປໃສວະ? ສາຍຟ້າໄປໃສ? ໄປນຳສາຍຟ້າໄປ ໄປຮູ້ໄປໃສ່ກິນຂະໜົມ ໄປຮູ້ສາຍຟ້າຢູ່ໃສຊິໃຫ້ກິນຂະໜົມ. ຫຶ? ຄືໂຕເຝົ້າເຮືອນສອງຄົນບໍ່? ຫຶ? ໂອ້ຍ ມີຫຍັງອັນນີ້? ຫຶ? ໂອ້ ມາອ້ອນຂ້ອຍຫຍັງເດ້ ບໍ່? ມີຫຍັງ? ຫຶ? ຫຍັງບຸນມີ? ໄປໃສເດ້ສາຍຟ້ານີ້ເນາະ? ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນກັບຊ່ອງສາຍກົກສາຍບຸນອີກແລ້ວພີ່ນ້ອງເອີຍ. ພົບພໍ້ກັນກັບນ້ອງປັດໄຊ ພໍດີວ່າຂຶ້ນມາຫາທາງນ້ອງຊາຍສາຍຟ້າພີ່ນ້ອງເນາະ ແຕ່ວ່າບໍ່ເຫັນພີ່ນ້ອງເອີຍ. ກີ້ນີ້ເຫັນຊວນກັບບອບบี้ຢູ່ ບອບบี้ເພິ່ນຂຶ້ນມາແລ້ວ ເພິ່ນອອກເມືອລະ. ເພິ່ນວ່າສາຍຟ້າຢູ່ຢູ່ວ່າຊັ້ນ ແຕ່ນ້ອງພັດໄຊຂຶ້ນມາບໍ່ເຫັນນ້ອງເພິ່ນພີ່ນ້ອງເອີຍ. ກໍບໍ່ຮູ້ວ່າເພິ່ນຊິໄປໃສເນາະ ຢູ່ວັດບໍ່? ເອີ ຜູ້ ຊິເດີ ໂອ້ຍ ວ່າຢູ່ ບຸນມີ ມາແລ້ວບໍ່? ມາແລ້ວ ນ້ອງເອີຍ ນ້ອງຂ້ອຍວ່າຢູ່ໄປໃສ? ບຸນມີເອີຍ ມີ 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 ບຸນມີ ແນວ ມີ ບຸນມີ ມາພີ້ ສະບາຍດີແມ່ເດັກດູ ສະບາຍດີ ສະບາຍດີ ທຸຍາ ທຸຍາ ມາເລື້ອຍໆ ທຸຍາ ທຸຍາ ເລື່ອງເດັກຈັກໜ້ອຍເນາະ. ຮັກເດີ ຮັກສັດ ຮັກສັດ ນີ້ມາແລ້ວ ໂອ້ຍ ອັນກໍ ແນວໃດ? ໂທ້ ແມ່ນບໍ່? ເຈົ້າຢູ່ໃສ? ຮ້ານໃສ? ພາກັນມາໃສນີ້? ຫຶ? ກັບໝາກເບັດ ແລ້ວກໍເຊືອກ ຊື້ບັດກັບໝາກເບັດ ໂດຍ ກັບເຊືອກ ຊື້ມາອີ່ຫຍັງ? ຊື້ມາຊິເອົາໄປເຮັດເບັດ ຊິໄປເຮັດເບັດ ໂດຍ ເຮັດເບັດຈະໄປເຮັດຫຍັງ? ເອົາໄວ້ໄປໃສ່ ເອີ ພີ້ ໂອ້ຍ ບໍ່ເຄີຍໄດ້ເຫັນແຕ່ດົນແຫຼະ ດອກກ້ອງໜໍ່ໄມ້. ໂດຍ ໂດຍ ສະບາຍດີ ພາກັນໄປຊື້ໝາກເບັດ ຊິເຮັດເບັດກົບບໍ່ ຄືເບັດຫຍັງ? ເບັດປາ ເບັດປາ ໄປໃສ່ຢູ່ໃສເຮີ້ຍ? ຫຶ? ມີໜອງ ຢູ່ແຖວນາບັກຕໍເລີຍ ແຖວນາບັກຕໍອີກແລ້ວ. ຈີກະໜອງ ຊື່ວ່າພາເກາະ ເງິນໃນຖົງສົບ ພາໄປຊື້ບັດຊື້ເບີ ມາ ຊື້ເພື່ອອ້າຍຢູ່ບໍ່? ບໍ່ ຮະ? ແມ່ນ ອ້າວ ໃສພໍ່ເດ້ຊະ? ລາວບໍ່ໄດ້ມາ ບໍ່ໄດ້ມາບໍ່ມື້ນີ້? ລາວມາແຕ່ບ້ານນີ້ບໍ່? ໂດຍ ມື້ນີ້ລາວບໍ່ໄດ້ມາ? ໂດຍ ເປັນຫຍັງລາວຄືບໍ່ມາເລີຍ? ບໍ່ຮູ້ ບໍ່ຮູ້ ເອີ ລືມໄປວ່າເຂົາຊິຈັບ ມາແລ້ວ ເຂົາຊິຈັບລາວ ເປັນແນວໃດຄືວ່າເຂົາຊິຈັບເລີຍ? ເຮົາກໍບໍ່ຮູ້ຄືກັນ ໃຜເວົ້າຊິຈັບ? ພໍ່ບ້ານ ພໍ່ບ້ານເລີຍບໍ່? ອັນນີ້ເນາະ ພໍ່ບ້ານບອກລາວ ພໍ່ບ້ານບອກວ່າຊິຈັບ ຖ້າຫາກວ່າຂຶ້ນມາຫາເຈົ້າອີກນີ້ ຊ່າງເວົ້າແທ້ ເຮົາກໍໄດ້ຍິນເພິ່ນບອກ ບອກວ່າ ມາຫາລູກຫາເຕົ້າຊື່ກໍບໍ່ໄດ້ບໍ່? ບໍ່ຮູ້ຄື ອ້າວ ເຮັດງົວ ໃຜວ່າເຮັດງົວກິນເຂົ້າວະ? ມີໃສ ແທ້ ເອີ ເອົາມາພີ້ກ່ອນ ມາພີ້ກ່ອນ ເອົາມາກິນ ລຸງໄກ່ ເອີ ເພິ່ນ ຄັນມາແລ້ວເພິ່ນຊິຈັບພໍ່ເຈົ້າ. ວ່າເຮີ້ຍ ພໍ່ລູກມາຫາກັນກໍຊິຈັບກັນບໍ່ນີ້ເນາະ? ຄືວ່າເຫັນລາວມາ ລາວກໍມາດີຢູ່ ມາຫຼົກຫຍ້າຖອນຫຍ້າຊ່ອຍບໍ່? ໂດຍ. ຄືຊິຈັບແລ້ວລະເນາະ. ໂອ້ ຊ່າງເປັນແທ້ນີ້. ເປັນຈັ່ງໃດເຮີ້ຍ ເມື່ອຍບໍ່? ບໍ່. ເພິ່ນເປັນໄຂ້. ແຕ່ພາເປັນໄຂ້. ໄຂ້ອອກຕຸ່ມ. ເປັນໄຂ້ອອກຕຸ່ມ. ໂດຍ. ໂອ້ຍ ອັນຕະລາຍເດ້. ບໍ່. ໄຂ້ອອກ ໃຊ້ເບິ່ງແນມເບິ່ງດູ ໃນກະໂຕກໍເປັນບໍ່? ໂດຍ. ສິວຂຶ້ນບ່າວເນາະ. ເປັນຈັກມື້ແຫຼະ? ເຮົາເກົາມັນໃນໂຕ. ເອົາ ຈະໄປເກົາເດ້ ແມ່ນບໍ່ອາບນ້ຳບໍ່ ແມ່ນຂີ້ຫິດປະຈັກ. ບໍ່. ໄຂ້ອອກຕຸ່ມຄືເປັນຂີ້ຫິດ. ອາບຢູ່ບໍ່ລະນ້ຳນະ? ອາບຢູ່. ບຸນທະວີເພິ່ນກໍເປັນຕອນນີ້ກະ. ບຸນທະວີກໍເປັນ ບໍ່ກ້າໃກ້ເດ້ອ້າຍ. ຢ່າງນີ້ລວບທາງຊ້າຍທາງຂວາ. ໂອ້ ອັນຕະລາຍເດ້ໄຂ້ອອກຕຸ່ມ. ອ້າຍບີມາຫາບໍ່ມື້ນີ້? ໂດຍ. ອໍ ຈັບບໍ່ແກ້ວມາ. ບໍ່ແມ່ນວ່າເຂົາໄປເບິ່ງນຳແພງ. ກະເຫັນຢູ່ ອາການມັນເປັນໄຂ້ ເປັນໜາວເມື່ອຍ. ບໍ່ໄດ້ເມື່ອຍວ່າ ອາການມັນເປັນແນວໃດ ເປັນໄຂ້? ບໍ່ໄດ້ເປັນແນວໃດ. ບໍ່ໄດ້ເປັນແນວໃດ. ໂດຍ. ມັນຂຶ້ນມາແຕ່ດົນ ບໍ່ຄິດຮອດອ້າຍບໍ່? ຄິດຮອດ. ເປັນແນວໃດ ອາຫານໝາອາຫານແມວຍັງຫຼາຍຢູ່ບໍ່? ໂດຍ. ມັນຄືຊິອີ່ມແລ້ວ ນອນເສີຍເນາະ. ເກືອມັນໄດ້ບໍ່ມື້ນີ້? ເກືອ. ເລີ່ມເບັງຂຶ້ນຢູ່ນີ້. ມາຕອນນັ້ນຊຸດນ້ອງປາໄຊລົງມາແຕ່ລ່ອງແຈ້ງຫັ້ນ ໂຄດຈ່ອຍໆ. ໃສ່ຂາຈະດີ ໃສ່ຂາບໍ່? ແມ່ນລະ. ເກືອອາຫານດຳຍັງກິນຢູ່. ກິນຢູ່ບໍ່? ໂດຍ. ປົ່ນເປັນເມັດ ປົ່ນເມັດຈັບໂຕນັ້ນນະ. ໄປມາ ໂຕປຽກ ກິນບໍ່ອັນນີ້? ນອນກັນເບິດສອງໂຕເລີຍ. ປ້າລົດເຈົ້າຄືແຕ່ງແທ້? ແຕ່ງບໍ່? ແຕ່ງເດ້. ເອື້ອຍເບວໄປນຳເຈົ້າ ເຈົ້າພາເອື້ອຍເບວສັດໂດດ ເອື້ອຍເບວກໍບໍ່ຢ້ານຕົກເລີຍ. ແມ່ນບໍ່? ເລີຍ. ພາສັດໂດດເລີຍບໍ່? ເລີຍ. ກ່ອງມັນຄືຂອງອ້າຍບີ ແຕ່ມັນອັນດຽວ ມັນບໍ່ແມ່ນສາມອັນ. ກິນຢູ່ບໍ່ນີ້? ຫິວຢູ່ບໍ່ເຂົ້າ? ເຂົ້າ. ກິນບໍ່ອັນນີ້? ຮະ? ຮະ? ກິນໄໝ? ກິນຫຍັງ? ອ້າວ ກິນບໍ່ເລີຍ? ກິນ. ອ້າວເລີຍ. ເຈົ້າເດີ ເດີຍ ເອົາ ເປີດເບິ່ງດູ ອີຫຍັງເລີຍ? ຮູ້ແລ້ວ ມີຕາທິບເລີຍ. ແມ່ນບໍ່? ເດີ. ເປີດເບິ່ງດູ ເອົາ ເອົາ ແກະ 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 ແກະ. ແມ່ນ. ຫິວ ຫິວ ຫິວ. ເຫັນໄດ໋ ວ່າແລ້ວນະ. ແມ່ນບໍ່? ນີ້. ອໍ ເອົາ ພິດຊາ ເອົາໄປ ເອົາມາກິນນຳກັນມາ ເບິ່ງ ນີ້ເອົາມາ ຮຶບ ໂອ້ ຫິວຢູ່ບໍ່ລະ? ໃສ່ຜ້າບໍ່ ຍັງບໍ່ຫິວບໍ່? ກິນແລ້ວເຂົ້າມື້ນີ້ຫາ? ເຮົາກິນແລ້ວເຂົ້າເພນ ເຫຼືອແຕ່ເຂົ້າແລງກັບເຂົ້າເຊົ້າເຮົາກິນ. ອ້າວ ແມ່ນ ແຈ່ວ ແຈ່ວ ກິນນຳກັນພີ່ນ້ອງເອີຍເນາະ. ຊື້ພິດຊາມາສູ່ນ້ອງຊາຍກິນ ດົນແລ້ວບໍ່ໄດ້ກິນ ນ້ອງປາໄຊກະໄປສູ່ສາວເບວ ຈົ່ມຢາກຫຼາຍມື້ແລ້ວ. ອ້າວ ເວົ້າມາເລີຍ ເຮັດແຈ່ວ ຕັ້ງໃສ່ຂາກ້ອງຈັກທີວະ ໃສ່ບໍ່? ແຈ່ວໃສ່ນ້ອຍໆ ໃສ່ ເອົາໃສ່ກ້ອງ ແຈ່ວບໍ່ຕ້ອງໃສ່ຫຼາຍ ຂາກ້ອງກ່ອນ ຢ້ານມັນເມື່ອຍພີ່ນ້ອງເນາະ ມັນເມື່ອຍ ມັນສັ່ນແລ້ວມັນໃສ່ບໍ່ໄດ້ ມາ ຢຸດກ່ອນ ເຫັນບໍ່? ໃສ່ນີ້ ປຶບ ຂາຕ່ຳຂາສູງ ໄດ້ບໍ່? ອໍ ໂອເຄ ປຶບ ແຕ່ອັນນີ້ ຢືນກິນຢູ່ໃນລົດແລ້ວເນາະ ຢືນນັ້ນແລ້ວເນາະ ຢືນຄືທະຫານເນາະ ສາຍຟ້າເນາະ. ມາພີ່ນ້ອງເອີຍ ເອົາໄປໃສ່ໃນຂີ່ລົດ ຂໍອະນຸຍາດ ເອົາແມ່ ບຸນທະວີຄືວ່າ ເອົາໂຕໃຫຍ່ນີ້ ເອົາ ໃສ່ເດີ ກິນ ກິນ ກິນໃຫ້ອີ່ມ ໂອ້ ບໍ່ໄດ້ກິນແຕ່ດົນເລີຍ ອ້າຍກະ ຂໍອະນຸຍາດແມ່ພີ່ນ້ອງເດີ ກິນບໍ່ອີ່ມເອົາເລີຍ. ເອົາມາ ກິນພິດຊາລ່າສຸດຕັ້ງແຕ່ພຸ້ນ ຈື່ບໍ່ ເຮົາກິນຢູ່ໃນຕຽງແຕ່ກີ້ພຸ້ນ. ເຄື່ອງເຄາະ ຮະ ແມ່ນບໍ່ ເຄື່ອງເຄາະ ແຊບ ກັບໄອ້ວີນຳຢູ່. ກັບເຂົາບ່າວໄລຕອນເຮົາຊິຂຶ້ນເຊໂປນຫັ້ນເດ້ ແມ່ນ ຕະກີ້ເດ້. ໂດຍ. ຈົນລືມ. ແຊບຢູ່ບໍ່? ກິນຢູ່ໃນຕຽງນີ້. ແຊບຢູ່ບໍ່? ໂດຍ. ໄປໃສ່ແຈ່ວມັນຄືມີປົກກະຕິ ມັນຄືນ້ອຍແທ້ວະ? ຮະ? ແຈ່ວມັນຄືນ້ອຍແທ້ວະ? ເດ້ ປົກກະຕິເດ້. ແຊບເນາະ ກໍເປັນຫິວເຂົ້າວະ. ກໍແມ່ນ ເຈົ້າຂີ່ລົດອັນນີ້ບໍ່ ໄປໃສປານນີ້? PCX ຈະໄປໃສ? ນ້ອງຂີ່ ແມ່ນລົດອ້າຍພາໄຊເອງ. ຂີ່ມາກິນອີກກະດັບ ຕົກໃຈພີ່ນ້ອງເອີຍ ກິນອີກກະ ຄືວ່າລົດເພ ລົດເພ ຈັກສຽງໄປຈັ່ງໃດ ໄປຮອດເຮືອນແລ້ວບໍ່ ມື້ແລງ ຈັກຊິເປັນແນວໃດ? ຮອດ ບໍ່ຮອດແລ້ວໂທບອກເຮົາເດີ ຊິໄປຈູງຊ່ອຍ. ແມ່ນບໍ່? ໂດຍ. ເຈົ້າຫາກິນຍັງບໍ່ຮັບ. ນີ້ປະແມ່ນຢູ່ນີ້ໂທລະສັບ. ເອົາໆ ລືມໆ ເອົາ ຂໍໂທດ ຂໍໂທດ. ເຮົາລືມ ເຮົາລືມຖືໄປນຳ ເຮົາຖືໄປນຳ ເອົາອັນນີ້ຈັກອັນ ໄປຢູ່. ມີແປດອັນບໍ່ວະ ຄົນລະສອງ ສອງ ສີ່ ຫົກ ແປດເນາະ ມີແປດອັນ. ມີ 20 ມີແປດອັນ. ເພິ່ນຄືວ່າມີ 10 ອັນຊັ້ນນີ້ນະ. ຫິວເຂົ້າ. ເຮົາຄືບໍ່ຕັດເຄິ່ງ ພິດຊາລາວ. ຮະ ເນາະ ອັນນີ້ ອັນໃສ່ເຮົາກໍຕັດເຄິ່ງກັນ. ຕັດເຄິ່ງນະ. ອ້າວ ມີ ມັນຈະຮອດ 10 ບາງທີກໍ ມັນໂຕໃຫຍ່ເດ້ ຂອງເຈົ້າກິນມັນໂຕໃຫຍ່ເດ້. ຕ່າງກັນເດ້ນີ້ ໂຕນີ້ນ້ອຍ. ເຂົາຕັດບໍ່ສະເໝີກັນ. ແຈ່ວເຮົາເຮັດເຫ້ຍ. ບຸນມີ ບຸນມີອະ ບຸນມີອະ ຂອບໃຈ ຂອບໃຈ. ເອົາ ບໍ່ກິນຊ້ຳ ປະເຈິງນີ້ ເອົາ. ເພື່ອ ບໍ່ກິນຊ້ຳເນາະ. ແຊບ. ກິນບໍ່ໂຕ? ກິນ ບໍ່ກິນ. ເອົາ ເອົາ ເອົາແລ້ວ ອີ່ມແລ້ວ. ເອົາ ອີ່ມເລີຍ. ອີ່ມໄວແທ້. ອີ່ມ. ມັນຄືຈິງສາແທ້ບໍ່? ສອງອັນຄືເຫຼືອໆເນາະ. ເທື່ອມັນມື້ໜຶ່ງຈັກຄາບ ບຸນມີ? ມື້ໜຶ່ງສາມ. ສາມ ເທື່ອໂລດ. ຍັງຫຼາຍຢູ່ເຫຼືອວະ? ໂດຍ. ເທື່ອມັນເນາະ. ອາຫານມິດເດ້ນັ້ນນະ ທີ່ມືດເລີຍ. ອາຫານມິດໝານະ. ມັນເຫຼືອຈັກຖົງອາຫານໝາ? ເຫຼືອສອງ. ເຫຼືອຖົງໜຶ່ງນະ ບໍ່ຜິດ. ລຸງ. ລຸງ ລຸງຫຍັງ? ລຸງ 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 ໄປແມ່ ໄປແມ່. ໄປເອງກໍໄດ້. ເອົາໜໍ່ໄມ້ໃຫ້. ໂອ້ ໜໍ່ໄມ້ພັນໃຫຍ່. ໄປ ໄປ. ໜອມ. ເຂົາແກງເດ້ໜໍ່ໄມ້ ເຈົ້າ. ເອີ ແກງ ເອົາແມ່ໃສ່ຜ້າໂຕນີ້ ນີ້ອັນໜຶ່ງ. ເຮົາກິນຍັງບໍ່ເບິດ. ຕອນບັກໃຫຍ່ເນາະ. ເອົາໄວ້ ເອົາໄວ້ໃຫ້ນ້ອງເດີ ເອົາອີກເດີ ເບິດເລີຍ. ບໍ່ອີ່ມເອົາອີກໂລດນີ້ ເຫຼືອແຜ່ນໜຶ່ງເດີ. ນ້ອງບຸນມີເອົາເດ້. ຫຶ? ໜໍ່ໄມ້ໃຫຍ່ແທ້ນະ. ຮະ? ກິນໜໍ່ນີ້ຈຶ່ງມືດ. ໜໍ່ນີ້ໃຫ້ເຈົ້າ ໃຫ້ອ້າຍ. ອ້າຍຊິເມືອແນວໃດ? ເອີ ໃຫ້ເບວຈັບ ເນາະ. ຂອບໃຈ ຂອບໃຈ. ໂອ້ຍ ມື້ນີ້ກໍແມ່ອ້າຍແກງໜໍ່ໄມ້ແລ້ວ ລາວແກງແລ້ວ. ບໍ່ ລາວແກງຕອນແລງເດ້ ເມືອບໍ່ທັນລາວດອກ. ໜໍ່ນີ້ເປັນໄງ? ໜໍ່ໄມ້ຫຍັງ? ໜໍ່ໄມ້ໄລ່ບໍ່ນີ້? ໜໍ່ໄມ້ໄຜ່ ໜໍ່ໄມ້ໄຜ່. ມີແຕ່ເອົາໄວ້ກິນນັ້ນແຫຼະ ເຈົ້າຫາ ຂອບໃຈຫຼາຍໆ. ໄວ້ໃຫ້ບ່າວບີ້ບ່າວແກ້ວກໍໄດ້. ໂດຍ. ໃຫ້ໄວ້ຕົ້ມກິນກໍໄດ້ຢູ່ ເຈົ້າ ຕົ້ມຈ້ຳແຈ່ວ. ງ່າຍ. ມັນເວລາເຈາະນີ້ພີ່ນ້ອງເອີຍ ຄະແນນວ່າມັນບໍ່ຄ່ຳ ປອກໄມ້ເອົາເມືອເລີຍນັ້ນນະ. ເຮົາປອກໃຫ້ກໍໄດ້. ເຫັນໄໝ? ເຮົາປອກໃຫ້ກໍໄດ້. ປອກໃຫ້ກໍໄດ້. ໂດຍ. ຊິດີແທ້. ເອົາ ກິນແລ້ວພາກັນໄປນັ່ງພຸ້ນໜ້ອຍໜຶ່ງ. ນີ້ ຫິ້ວເອົາຖົງດຳໆນີ້. ນັ່ງ ແລ້ວກໍບໍ່ ນັ່ງນີ້ກໍໄດ້ນີ້. ເອີ ກ່ອງພິດສະໜາ ບໍ່ໃຫ້ເຫັນເດີ. ກ່ອງພິດສະໜາ ໄປ ເອົາໄປພຸ້ນ. ນັ່ງນັ້ນແຫຼະ. ມາ ເອົາອອກບໍ່ໄດ້ ໄດ້ບໍ່? ໂອເຄ ໄປ ນີ້ນັ່ງນີ້ໂລດ ນັ່ງຂ້າງເຮືອນນີ້ແຫຼະ ຕ້ອງໄປໃສ່ໄກດອກເນາະ. ໂອເຄ ອີ່ມແລ້ວບໍ່? ຍັງເຫຼືອອັນໜຶ່ງເດີ ໃນຂີດເດີ ເດີ ເຮົາໄປ ເຫຼືອອັນໜຶ່ງ ກ່ອງພິດສະໜາ ບຸນທະວີອັນດຽວອີ່ມເລີຍບໍ່? ອັນໃຫຍ່ ນີ້ກ່ອງດຽວບໍ່? ເຫັນໝົດແລ້ວ ຍັງຊິປິດຢູ່ ປິດແລ້ວເຫັນເລີຍ ເຫັນອັນດຽວໜຶ່ງ. ໄປ ເອົາໂຕແກະເບິ່ງດູ ມີຫຍັງແດ່ ແກະເບິ່ງ. ແກະ ແກະ ແກະຍາກຢູ່ໃດ ເອົາໂຕ ແກະບໍ່ຍາກປານໃດ ຕ້ອງໃສ່ແຮງ ແກະດີກວ່າ ບໍ່ໄປດຶງເລີຍ ມາລະ ດຶງດິ ມີວິທີມັນ ດີ ໄດ້ບໍ່? ໄດ້ບໍ່? ປາໂຕ ເບິ່ງ ໂອ້ ເນາະ ສາຍຟ້າ ແກະຍາກ ອ້າວ ນີ້ໄງ ມີຫຍັງແດ່? ນີ້ຂະໜົມ ມັກບໍ່ໂຕນີ້? ໂຕໃດ ມັກໂຕໃດ? ມັກໂຕໃດ? ເອົາ ລອງເອົາອອກມາດູ ມີໂຕໃດແດ່ມັກ? ກັບໂຕມັກສຸດໆເດີ ເລີຍ ເລືອກເບິ່ງດູ ມັກສຸດໆ ເ ອົາ ມີໂຕໃດແດ່ມັກ? ມັກສຸດໆນະ ນີ້ໂຕມັກສຸດໆນະ ໂຕນີ້ ນີ້ ນີ້ ເຮົາເຄີຍກິນແລ້ວ ແຊບບໍ່? ແຊບ ໂຕນີ້ ໂຕໃດກໍໄດ້ ເຮົາບໍ່ຍາກ ເອົາມັກສຸດໆເດ້ ໂຕໃດ ມັນຕ້ອງມີໂຕໃດໂຕໜຶ່ງທີ່ມັກ ນີ້ ນົມ ມັກກິນນົມ ໃຫຍ່ແລ້ວກໍຍັງກິນນົມບໍ່ໂຕກະ? ກິນເດ້ ໂອ້ ແມ່ນກິນນົມແມ່ໄດ໋ ຮະ? ກິນນົມແມ່ຈະບໍ່ກິນໄດ໋ ນົມແມ່ລະບໍ່ກິນ ນົມຜູ້ສາວເດ້? ບໍ່ກິນ ນົມຜູ້ສາວກິນບໍ່? ບໍ່ ເຈົ້າຢູ່ຜູ້ສາວຈັກໃສ່ຜ້າ ນົມ ບໍ່ ນົມແມ່ຈະບໍ່ກິນນຳໃດ ຮະ? ນົມແມ່ ບໍ່ ນົມແມ່ຈະບໍ່ກິນນຳໃດ ຈົກອອກມາ ຈົກອອກມາ ພໍແລ້ວ ພໍແລ້ວນະ ພໍແລ້ວ ເບິດແລ້ວ ຖົງຢາງເປົ່າ ເບິດຫຼາຍເຕີບໄດ໋ນີ້ນະ ນີ້ຂະໜົມ ໂອ້ ເອົາເກາະກ່ອນ ເອົາຄ້ຳໄວ້ ຄ້ຳໄວ້ ຄືວ່າຂຶ້ນມາ ດຳ ຢ່າໄປ ໄປ ມາພີ້ ດຳ ຂຶ້ນມາຮອບນີ້ກະ ມາຢູ່ ມີຂ່າວດີຂຶ້ນມາຄືເກົ່າ ພີ່ນ້ອງເນາະ ນ້ອງມາໃສ່ຂຶ້ນມາກະຊື້ເຂົ້າໜົມກັບນົມມາໃຫ້ທາງນ້ອງໆເພິ່ນ ພີ່ນ້ອງເນາະ ມັນກໍຢາກເຂົ້າກ້ອງ ເອົາເຂົ້າໂລດ ເຂົ້າໂລດ ເດ້ ມັນດຳ ຈັກວ່າມັນໄດ້ກິນບໍ່ຈັກ ມັນກິນນຳ ແມ່ນວ່າຢາກກິນນຳນະ ຜູ້ເຈົ້າຂະໜົມນະ ນອນລົງ ດົນແລ້ວບໍ່ ບໍ່ໄດ້ກິນຂະໜົມ? ໄດ້ກິນຢູ່ບໍ່? ໂດຍ ຮະ? ໂດຍ ມີຄົນມາຊື້ມາໃຫ້ຢູ່ບໍ່ແລະ? ມີ ຕີນມັນເປັນຫຍັງ? ແມ່ເຮົາໄປ ແມ່ນເຮົາໄປຊື້ໝູກະທະໃຫ້ກໍກິນຂະໜົມ ບໍ່ກິນຫຼາຍແບບນີ້ນີ້ ບໍ່ ບໍ່ເຄີຍ ຄືບໍ່ໄດ້ກິນດົນແລ້ວ ບໍ່ໄດ້ກິນດົນແລ້ວ ຕັ້ງແຕ່ຊື້ມາໃຫ້ແຕ່ກີ້ກໍບໍ່ມີໃຜຊື້ມາເລີຍບໍ່? ເລີຍ ອ້າຍບີຊື້ມາກໍບໍ່ຫຼາຍປານໃດ ເຈັດຕີກໍຄືກັນ ເອົາ ມື້ນີ້ກໍຖືວ່າຈັດເຕັມໃຫ້ຢູ່ເນາະ ກໍຄືຊິກິນ ຄັນໄດ້ວ່າປະຢັດແດ່ກໍໄດ້ຫຼາຍມື້ເຕີບ ຄັນບໍ່ປະຢັດກໍໄດ້ຫຼາຍເຕີບຫັ້ນແຫຼະເນາະ ຊື້ເບິດຫຼາຍເຕີບນີ້ກໍໄດ້ ແມ່ເພິ່ນຝາກເງິນມາ ເປັນຈັ່ງໃດ ຍັງເດ້ ເຂົ້າຂົ້ວຫົວ ອັນນີ້ກໍແມ່ນເງິນອ້າຍດອກ ເປັນເງິນຂອງແມ່ເລັກຄືເກົ່າເດີ ໂດຍ ເພິ່ນໃຫ້ຊື້ຂະໜົມເຂົ້າຕົ້ມມາໃຫ້ເຈົ້ານີ້ແຫຼະ ເຫັນວ່າມັກກິນ ພີ່ນ້ອງເນາະ ແມ່ນບໍ່? ເອົາໄປໃສ່ ເຂົາຈັບເດັກນ້ອຍ ເຂົາເອົາຖົງຢາງນີ້ກວາດຫົວເຂົາ ຈັ່ງວ່າຫຼາຍກໍບໍ່ເຄີຍເຫັນ ບໍ່ເຄີຍ ລອງປາກະ ຈັກສະພາບບໍ່? ເປັນໄຂ້ຕິ ສາຍຟ້າກໍໄດ້ ໂດຍ ບໍ່ໄດ້ເປັນໄຂ້ແຮງບໍ່ ແລະບໍ່ເມື່ອຍ ບໍ່ໄດ້ຫຍັງບໍ່? ບໍ່ ຄັນວ່າເມື່ອຍແຮງກະບອກ ເຈົ້າຊິພາໄປສັກຢາບໍ່ຈັກ ຢ່າ ເຮົາຢ້ານ ຢ້ານ ນີ້ ເອົ້າ ຢ້ານ ເຢັນ ເພາະຄັນເປັນໄຂ້ເປັນຫຍັງແຮງກາງຄ່ຳກາງຄືນກໍໂທບອກເດີ ໂດຍ ເພາະວ່າເງິນຊຸມເຈົ້າຫານຳອ້າຍກໍມີ ຮູ້ຢູ່ລະວ່າ ຮູ້ ຍັງເທົ່າໃດເອົາ? 5,000 5,000 ບາດຫັ້ນແຫຼະ ໄອ້ວີມາບອກວ່າມີລົດຈັບເດັກນ້ອຍ ແມ່ນບໍ່? ຊ່າງເວົ້າແທ້ ເອົາ ມີແຕ່ວ່າ ຂອບບຸນຂອບຄຸນທາງແມ່ເລັກເພິ່ນແດ່ເດີ. ໂດຍ. ໃຜ? ເອົາໂລດ ຈັບໃຜກໍໄດ້. ຂອບຄຸນ ຂອບຄຸນເດີແມ່ເລັກ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກຄົນແພງ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸ. ເວົ້າໂລດ ບໍ່ເປັນຫຍັງ ບໍ່ເປັນຫຍັງ ເວົ້າໂລດ. ຂອບຄຸນ ຂອບຄຸນເດີແມ່ເລັກ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ມີເງິນທອງລ່ຳລວຍ. ສາທຸ. ໂດຍເນາະ ທາງນ້ອງປັດໄຊເອງກໍຕາງໜ້າເປັນສະພານບຸນໃຫ້ທາງແມ່ເລັກມາໂດຍຕະຫຼອດ ກໍຕ້ອງຂໍຂອບຄຸນຂອບຄຸນເດີແມ່ເລັກກັບພໍ່ລຸງ ທີ່ໄວ້ເນື້ອເຊື່ອໃຈໃຫ້ທາງລູກເປັນສະພານບຸນມາໂດຍຕະຫຼອດມາ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ມີແຕ່ຄົນຮັກ ຂໍມີແຕ່ຄົນແພງ ໃຫ້ແມ່ຢູ່ດີມີແຮງ ໃຫ້ໂຊກໃຫ້ໝານເດີ ພ້ອມດ້ວຍຄອບຄົວ ມີແຕ່ຄວາມສຸກຄວາມຈະເລີນ. ສາ ສາທຸ. ໂດຍ ພີ່ນ້ອງເນາະ ກໍຄືເກົ່າແຫຼະພີ່ນ້ອງ ກໍເປັນທາງແມ່ເລັກ ເພາະວ່າເພິ່ນກໍຊ່ອຍຕະຫຼອດເນາະ ເດືອນໜຶ່ງກໍຊ່ອຍທຸກເດືອນວ່າຊັ້ນຊະ. ເພິ່ນຊ່ອຍທຸກໆເດືອນ ແມ່ເລັກນີ້ກໍໄດ້ເນາະ ເພິ່ນກໍຄອຍເບິ່ງວ່າ ອັນໃດຖ້າຫາກວ່າຂອງຢູ່ຂອງກິນນ້ອງໆເພິ່ນເບິດ ເພິ່ນກໍຊິຝາກເງິນມາໃຫ້ທາງນ້ອງປັດໄຊ ຊື້ໃຫ້ທາງນ້ອງໆເພິ່ນເນາະ ບໍ່ວ່າຊິເປັນອາຫານໝາ ອາຫານແມວ ອາຫານຄົນ ເພິ່ນກໍຊ່ອຍເບິດພີ່ນ້ອງເນາະ ເພາະວ່າເພິ່ນກໍ ຄືທາງຜົວເພິ່ນກໍ ເພິ່ນມັກເບິ່ງນ້ອງບຸນມີ ເພິ່ນອີ່ຕົນພີ່ນ້ອງເນາະ ກໍອີ່ຕົນສາຍຟ້ານຳແດ່ຫັ້ນແຫຼະພີ່ນ້ອງເອີຍເນາະ. ປະຢັດກິນຫັ້ນແຫຼະເດີ ເຫັນວ່າກິນກໍບໍ່ເອົາໄປສູ່ໝູ່ກິນເດີ ມີແຕ່ຊຸເຈົ້າຫັ້ນແຫຼະ. ດຽວນີ້ເຮົາໄປຫຼິ້ນນຳໝູ່ເລີຍ. ແມ່ນບໍ່? ດີແລ້ວ ຄັນບໍ່ໄດ້ໄປ ມີແຕ່ຊຸເຈົ້າຫາໄວ້ກິນສອງຄົນ ເພາະວ່ານັບມື້ໄດ໋ ຄືເຫັນນັ້ນແຫຼະ ມີຄົນເຂົ້າມາຫາຫຼາຍບໍ່ຊ່ວງນີ້? ບໍ່ມີ. ມີແຕ່ສອງສາມຄົນເນາະ. ມີແຕ່ອ້າຍບີກັບບ່າວແກ້ວມາດູ. ນັ້ນແຫຼະ ມັນກໍໄປກະເຮືອນຊຸເຈົ້າແລ້ວເດ້. ມີແຕ່ຄືເວົ້າຫັ້ນແຫຼະ ບ່າວແຊນກັບບ່າວຈິດ. ມີແຕ່ຄືເວົ້າວ່າໃຫ້ຮັກສາເອົາເຮືອນຊານໄປເດີ. ເຮັດໃດມັນຊິຈົບມັນຊິງາມ. ນັບມື້ນັບໃຫຍ່ເປັນບ່າວແລ້ວນີ້ ຈັກໜ່ອຍຈັກສາຍຟ້າຈັກຊິເມຍກ່ອນນີ້. ຮະ ສາຍຟ້າຄືບຸນທະວີ ມີຢູ່ບໍ່ເງິນໃຊ້ຫະ? ອ້າຍບີເອົາໃຫ້ຢູ່ ເຮົາໄປເອົາແປງໂທລະສັບ. ເອົາໄປແປງໂທລະສັບ. ໂທລະສັບເພ. ມັນເປັນຫຍັງຄືເພ? ເພບໍ່ໄດ້. ເພບໍ່ໄດ້ ຫຼາຍເປັນທິດສອງທິດເລີຍ. ເງິນນີ້ເພບໍ່ໄດ້ ບໍ່ຈັກຈະບໍ່ໄດ້ໄປຫຼິ້ນນຳໝູ່ບໍ່? ສາຍຟ້າໄດ້ມີຢູ່ບໍ່ເງິນນະ? ເຮົາກໍມີ. ຮະ? ເຮົາກໍມີ. ມີຢູ່. ອ້າຍບີເອົາໃຫ້ເຮົາກໍ. ໂອເຄ ໂອເຄ ອັນນ່າບໍ່ມີ ເອົາບໍ່ ເອົາບໍ່? ເອົາໃຫ້ ເອົາ. ເອົາໃຫ້ກໍເອົາ. ມີເທົ່າໃດເຈົ້າຕອນນີ້? ມີປະມານ 70 ນີ້ແຫຼະ 70 80. ເຮົາກໍມີແຕ່ 70 ເຮົາກໍ. ເອົາບໍ່ແຫຼະ ເອົາ ເອົາ ຊິໄວ້ໃຫ້ອີກເດີ ເອົາ. ເຮົາມີ 70. ອ້າວ ໃຫ້ອີກຄົນລະແສນ. ໂດຍ ເກັບໄວ້ເດີ ເພາະອ້າຍກໍດົນໆຂຶ້ນມາ. ໂດຍ. ເອົາເກັບໄວ້ ໃຫ້ໄວ້ຊື້ແນວເປັນປະໂຫຍດໄດ໋. ໂດຍ. ແມ່ນຊິໄປຫາເຕີມກົງເຕີມເກມເດີ. ໂດຍ. ໃຫ້ຄົນລະແສນ ເງິນເຂົາ ເງິນເກ ເພິ່ນຝາກໄວ້ນຳອ້າຍນີ້ແຫຼະເດີ. ໂດຍ. ກໍຄ່ອຍໃຫ້ນ້ອງໆເພິ່ນ ເທື່ອລະໜ້ອຍ ເພາະວ່າໃຫ້ບາດດຽວນີ້ມັນຊິເບິດບາດດຽວ ພີ່ນ້ອງເນາະ. ຢ້ານເຫ່ຍອີກ. ຢ້ານມັນເຫ່ຍອີກ ກະໃຫ້ເທື່ອລະໜ້ອຍເອົາ ພີ່ນ້ອງເນາະ. ເຮົາກໍບໍ່ແມ່ນວ່າເຮົາຊິບໍ່ຂຶ້ນມາເລີຍ ນ້ອງປາໄຊກໍດົນໆຂຶ້ນມາຈອບຢູ່ ພີ່ນ້ອງເນາະ. ແມ່ນ ຄະແນນວ່າບໍ່ໄດ້ໄປທາງໃດ ນ້ອງປາໄຊກໍຂຶ້ນມາຢູ່. ໂອເຄຊະເດີ ດຽວອ້າຍກັບປະໄດ້ບັດນີ້ເດີ. ໂດຍ. ຢ່າຂີ້ດື້ຫຼາຍເດີ. ໂດຍ. ແນວນັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ຄືກັນ ທີ່ຄອຍເປັນກຳລັງໃຈທາງນ້ອງພັດໄຊໂດຍຕະຫຼອດມາເດີ. ເພິ່ນຈັ່ງໃດກໍຝາກເບິ່ງຄລິບເບິ່ງໂຄສະນາໃຫ້ນ້ອງພັດໄຊແດ່ ພີ່ນ້ອງ ພໍມີເງິນເຕີມນ້ຳມັນໄປຫາຊ່ອຍເຂດອື່ນໆອີກ ພີ່ນ້ອງເນາະ. ຝາກນຳເນາະ ອີກສອງນ້ອງເຮົາກໍຄືເກົ່າ ພີ່ນ້ອງເອີຍ. ຍິ້ມລັອກປອກແປກນີ້. ໂດຍ ອັນນັ້ນກໍແນວໃຫ້ສູ້ໆ ພາກັນສູ້ໆ ເປັນຄົນດີຄືອ້າຍບອກຫັ້ນແຫຼະ ຢ່າໄປຂີ້ລັກລັກເລັມເດີ. ເຖິງເຮົາຊິບໍ່ມີສ່ຳໃດກະຫາເຮັດວຽກເອົາ ເອົາເຫື່ອແລກເງິນ ຢ່າໄປເອົາ ຢ່າໄປຫາຮຽນຂີ້ຫຼອກຂີ້ລັກໄດ໋ ເດີ ໃຈພ້າເດີ. ໂດຍ. ບໍ່ຂໍຫຍັງຫຼາຍດອກ ຂໍຢ່າໄປເປັນຂີ້ລັກກໍພໍ. ຄັນເປັນຂີ້ລັກແລ້ວມັນຊິຍາກ ມັນຊິຕິດຄຸກ ຄົນກໍຊິເບິດເລີຍເດ້ອະນາຄົດ. ໂດຍ. ໄປແນວນັ້ນແຫຼະພີ່ນ້ອງເດີ ຈັ່ງວ່າກັນໃໝ່ ສະບາຍດີ. ສະບາຍດີເດີ.